ມັນຍ່າງມາໂຄບໆ ມັນໄປທາງເຈົ້າບໍ່ພານ. ເດ້ ບັກລັງໜາມໃຫຍ່ນີ້. ໂອ້ ໃຜທັບອັນນີ້ຫະ? ທັບເອງນີ້ແຫຼະ. ປໍ ມາມືຫະ ມາ ມາ ມາ. ປາດໂທ້ ທຸກຄົນເອີຍ ເພິ່ນຈັດບັກລັງໜາມໃຫຍ່ເລີຍ. ເບິ່ງ ຊິໃຫ້ເບິ່ງທຸກຄົນ. ປາດໂທ້ ນີ້ ເກັດມັນທຸກຄົນ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຫຼັງຈາກບ່າວສັນຍາມາແຕ່ຕໍ່ໄກ່ ທຸກຄົນແລ່ນມານຳທີມງານ ຊິໃຫ້ເຂົາເຈົ້າໄປຍິງນົກເປົ້ານະ. ຕອນນີ້ເຮົາກຳລັງເດີນທາງໄປລຸ້ນນຳກັນທຸກຄົນ ວ່າຊິໄດ້ຫຼືບໍ່ໄດ້ ຫຼືວ່ານົກເປົ້າເມືອໝົດແລ້ວກໍບໍ່ຈັກ. ຄັນນົກເປົ້າເມືອໝົດນີ້ ເຂົາເຈົ້າຊິວ່າເຮົາຂີ້ຕົວະໄດ໋ທຸກຄົນ. ສຽງໝູທຸກຄົນ ສຽງໝູປ່າ. ນົກເປົ້າກໍບໍ່ນົກເປົ້າ. ໄປໝົດແລ້ວທຸກຄົນເອີຍ. ໂອ້ຍ ເສຍດາຍເດ້. ຄ່ຳແລ້ວທຸກຄົນເອີຍ ເຮົາຊິປູກຕົ້ນນີ້ແຫຼະ ຊິຂຶ້ນໄປນອນຕົ້ນນີ້ນະ ເພາະວ່າເຮົາຊິຢູ່ທາງຈ້າຍນີ້ ຊິລະວັງທາງຈ້າຍຢ່າງດຽວເລີຍ. ຜູກເປ້ເປັນທີ່ຮຽບຮ້ອຍທຸກຄົນ ມີແຕ່ວ່າເຮົາຊິຂຶ້ນເລີຍນະ ຂຶ້ນໄປປະເຄື່ອງຂອງເອົາໄວ້. ທາງທີມງານກໍຍັງບໍ່ໄດ້ໄປເທື່ອທຸກຄົນ ຜູ້ຍັງເຮັດບ່ອນຍິງນົກຢູ່ ເພາະວ່າຕອນເຊົ້ານີ້ນົກຊິມາຫຼາຍນະ ຄືນົກເປົ້ານີ້ຊິມາເລີຍ. ຂຶ້ນມາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ມີແຕ່ວ່າເຮົາຊິນອນຢູ່ໃນເປ້ນັ້ນແຫຼະ ພຸ້ນແຫຼະ ລໍລຸ້ນນຳກັນມື້ແລງວ່າມັນຊິເປັນແນວໃດນະ. ທາງທີມງານກໍຊິໄປຫານອນຕຳຈ້າຍເພິ່ນວ່າ ບ່າວສັນຍາຢູ່ໃນຕົ້ນໝາກໄຮຄົນດຽວເລີຍນະ. ແບ່ງກັນຢູ່ທຸກຄົນ ມັນຈັ່ງໄດ້ມີຫຼາຍບ່ອນລຸ້ນນະ. ພານທອງກໍໄປແຕ່ພານທອງ ພານມອງກໍໄປແຕ່ພານມອງ ແລ້ວກໍພານໃໝ່ກໍຢູ່ແຕ່ພານໃໝ່. ລໍລຸ້ນນຳກັນວ່າຊິເປັນຈັ່ງໃດ. ຕອນນີ້ເພິ່ນຍັງເລັງເປົ້າຢູ່ ພໍໄດ້ຍິງນົກຕອນເຊົ້າເພິ່ນວ່າ. ນ້ຳໃນໃສບໍ່ມີອີກ? ຢາກນ້ຳ. ຫຶ? ຢາກນ້ຳ. ຢາກນ້ຳ. ພວກແກເປັນໃຄ? ພີ່ມາລັດເອົາທາງນີ້ ໄປ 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 ໄປ. ທາງທີມງານກໍໄປໝົດແລ້ວທຸກຄົນ ບ່າວສັນຍາກໍໄດ້ຢູ່ຄົນດຽວນະ. ຈາກນີ້ໄປຫາທີມງານນີ້ຄືຢູ່ປະມານຫຼັກໜຶ່ງ ຫຼືວ່າຫຼັກປາຍທຸກຄົນ. ເຂົາເຈົ້າຊິໄປລັດທາງໝິ່ນກັບທາງຮອນນະ ແຕ່ວ່າບ່າວສັນຍາຊິໄດ້ລໍລຸ້ນໃນຕົ້ນໝາກໄຮກາງຄືນວ່າມັນຊິເຂົ້າຫຼືບໍ່ເຂົ້າທຸກຄົນ. ແຈ້ງແລ້ວທຸກຄົນເອີຍ ໂອ້ຍ ສ່ຳນອນເຝົ້າຕົ້ນໝາກໄຮຄືພານມອງວ່າອີ່ຫຼີໃດ໋. ມັນບໍ່ມີຫຍັງເຂົ້າມາເລີຍທຸກຄົນເອີຍ ມີແຕ່ໜູຫວາຍ. ໂອ້ ໜູຫວາຍນີ້ຄືຫຼາຍເລີຍນະທຸກຄົນເອີຍ. ໜູຫວາຍ ແລ້ວກໍບ່າງ ບ່າງນີ້ຄືບ່າງນ້ອຍທຸກຄົນ ບ່າງໝອກນີ້ຢູ່ເທິງນີ້ຫຼາຍໆນະ ບ່າງໝອກ. ກໍຊິວ່າອັນນັ້ນ ບ່າງລົວນີ້ບໍ່ໄດ້ຍິນ ໝ່ອງນີ້ບໍ່ໄດ້ຍິນ. ຄັນບ່າງລົວມານີ້ ມັນບິນມານີ້ແບບອຸບໂລດທຸກຄົນ ມັນກໍຊິຕ່າງໝູ່. ອັນນີ້ມີແຕ່ບ່າງລົວແບບບິນມາທຳມະດາ ແລ້ວກໍກິນໝາກໄມ້ ໝາກໄມ້ຄຸເຫຍື່ອຍໆ ທຸກຄົນເອີຍ. ອັນນີ້ຄືໝາກໄຮນະ. ແຈ້ງແລ້ວບາດນີ້ ແຕ່ເຮົາຍັງບໍ່ທັນໄດ້ເມືອເທື່ອນະ ໄກ່ປ່າກໍຄັນຫຼາຍໆ ທຸກຄົນເອີຍ. ເປັນຫຍັງຈັ່ງວ່າບໍ່ໄດ້ເມືອ? ເຮົາຖ້າທາງພານມອງມາ ຫຼືວ່າທາງທີມງານມາທຸກຄົນ ເພາະວ່າເຂົາເຈົ້າໄວ້ປືນລົມໃນນີ້ນະ ໄວ້ປືນລົມໃນຕົ້ນໝາກໄຮ. ຄັນເຮົາເມືອເຮົາຢ້ານປືນເສຍ ກໍເລີຍວ່າຊິຢູ່ກ່ອນ ຖ້າເຂົາເຈົ້າມາຈັ່ງຊິກັບ. ນອນຫຼັບໆຕື່ນໆ ທຸກຄົນເອີຍ ໄດ້ຍິນແຕ່ໄກ່ປ່າຄັນ ໄກ່ປ່າຄັນນີ້ຄືຫຼາຍເລີຍນະ. ຝັນເຫັນແຕ່ລູກແຕ່ເມຍ. ບ່າວສັນຍາຊິໄປຫາໝ່ອງມັນມີສັນຍານ ແລ້ວກໍຊິໂທເມືອບ້ານ. ບໍ່ຮູ້ເຂົາເຈົ້າເປັນໃດ. ຝັນເຫັນແມ່ເຖົ້າຜູ້ທີ່ເສຍໄປ 4-5 ປີ ແລ້ວກໍຍັງຝັນເຫັນ ຝັນວ່າເພິ່ນບອກເລກທຸກຄົນເອີຍ. ເພາະວ່າອັນລູກຂອງບ່າວສັນຍາວ່າບ່າວສັນຍາບໍ່ມີເງິນ ເວົ້າໃສ່ແມ່ໃຫຍ່ ແລ້ວເພິ່ນວ່າເອົາເງິນໄປໃຫ້ພໍ່ໂຕວ່າ 29,000 ກີບ ບໍ່ໄດ້ຫຼາຍດອກທຸກຄົນ ກໍໜ້າຈະເປັນເລກອຽນນະ 2969 ໜ້າຈະເປັນເລກອຽນ. ເຮົາວ່າຢາກຊື້ເດ້ ແຕ່ວ່າມັນຢູ່ພູຢູ່ຜານີ້ ຊື້ບໍ່ໄດ້ທຸກຄົນ. ມື້ນີ້ກໍເປັນມື້ວັນສຸກນະ ມື້ນີ້ ກໍພໍດີເລກອອກກໍວ່າແມ່ນນະ. ເອົ້າ ບາດນີ້ເຮົາກໍຊິໄດ້ພັກຜ່ອນກ່ອນທຸກຄົນເອີຍ. ພໍຟ້າສະຫວ່າງ ຫຼັງຈາກທີມງານມາ ເຮົາກໍຊິໄດ້ລົງແຕ່ຕົ້ນໄມ້ນະ. ໂອ້ ຄວາມສູງທຸກຄົນເອີຍ. ໂອ້ ທີມງານມາແລ້ວທຸກຄົນເອີຍ ເຮົາກໍຊິໄດ້ລົງກ່ອນ. ສ່ອງເບິ່ງດູ ເຫັນບໍ່? ຜູ້ມັນມາທາງເຈົ້າພຸ້ນແຫຼະ ມັນໄຕ່ຕຳໄມ້ມາ ຄືຂາ ຄືຂາ. ພານມອງພົກນົກທຸກຄົນ ເຮົາຊິເມືອເອົາໄກ່ເຮົາກ່ອນນະ ເພາະວ່າຕອນນີ້ມັນກໍສວຍແຫຼະ ນົກກໍຊິເລີ່ມເຂົ້າແຫຼະ. ຍ່າງມາເອົາໄກ່ກ່ອນທຸກຄົນ ເພາະວ່າໄກ່ຢູ່ກະຖຽງຊີ້ນະ ເພື່ອເຮົາຊິຍ່າງມາຮອດກໍ ໂອ້ຍ ໄກພໍສົມຄວນທຸກຄົນເອີຍ. ເຮົາຊິເອົາໄປຕໍ່ຢູ່ພຸ້ນເລີຍນະ ເພາະວ່າໄກ່ຢູ່ພຸ້ນມັນຄັນຫຼາຍທຸກຄົນ. ອີກຢ່າງກະເຂົາເຈົ້າຍັງທັນໄດ້ຕໍ່ນະ ສັນຍາຄິດວ່າ. ອັນນີ້ຈະເປັນສະພານໄຕ່ ຫຼືວ່າສະພານຂ້າມນະ ຂ້າມແມ່ນ້ຳ. ນີ້ ພານທອງ ໄກ່ຄັນໄກ່ປ່າກໍນຳມາຮອດຖຽງທຸກຄົນເອີຍ. ໂອ້ ສຽງໄກ່ປ່າ ຟັງເດີ. ຮະ ນີ້ມັນນຳມານີ້ເລີຍ. ໂອ້ ໂພດວ່ານຳມາ ໄປຫາຕໍ່ກ່ອນບາດນີ້ ບໍ່ຕໍ່ດອກໄກ່ໂຕນີ້. ອັນນີ້ໄກ່ບ່າວສັນຍາ ອັນນີ້ໄກ່ພານທອງ. ຕໍ່ໄກ່ເປັນທີ່ຮຽບຮ້ອຍທຸກຄົນ. ບາດນີ້ມີແຕ່ເຮົາຢູ່ໃນພົງໄມ້ນີ້ແຫຼະ ໃນຕົ້ນໄມ້ໃຫຍ່ທຸກຄົນ ພົງໄມ້ເລີຍນະ. ໄກ່ມັນກໍຈະມາທາງຫຼັງທຸກຄົນ ຫຼັງຈາກນັ້ນມັນກໍໄປເຕະຄືນເຮົາ. ບ່າວສັນຍາຊິບໍ່ອອກນະມື້ນີ້ ຊິຢູ່ແບບດົນໆເລີຍ. ແມ່ໄກ່ປ່າມາຫ້າຫົກໂຕທຸກຄົນ ປືນບໍ່ຫຼວງ ແລ້ວຈັ່ງວ່າບໍ່ຫຼວງ ຈົນຫູເໝັງ ແຕກແຕ່ດອກແກັບ ມັນບໍ່ຫຼວງ ມັນມາອັດຫູມັນນະ ບິນໄປໝົດ ໄກ່ປ່າຫ້າໂຕ. ໂອ້ໂກຍ ແດດສ່ອງແລ້ວທຸກຄົນເອີຍ ບາດນີ້. ອັນນີ້ຈະເປັນດັນຍົນນະນີ້. ກັບກ່ອນທຸກຄົນເອີຍ ເມື່ອຍແລ້ວ. ຍິງໄກ່ກໍໄດ້ຈັງຫວະບໍ່ຫຼວງ ແຕກແຕ່ດອກແກັບ. ຂຶ້ນມາແຖວເທິງພູເຂົານີ້ ອັດສະຈັນອີ່ຫຼີທຸກຄົນເອີຍ. ໂອ້ຍ ຄັກເລີຍ ເບິ່ງນີ້ ອີກຢ່າງນີ້ ຮັງຕໍ່ ອຶດໝ່ອງເຮັດໝ່ອງທຳເນາະ. ແນມແຕ່ໄກນີ້ວ່າກົກເປື່ອຍເດ້ນີ້ທຸກຄົນ. ບ່າວສັນຍາກໍສັງເກດເຫັນດຽວນີ້ ພໍມາເບິ່ງໃກ້ໆ ຮັງຕໍ່ທຸກຄົນ ນີ້ ສີກົກເປື່ອຍອັນດຽວກັນເລີຍ. ອັດສະຈັນແຮງອີ່ຫຼີທຸກຄົນ ເຮັດຕ່ຳໆອີກນະ. ເຮົາເບິ່ງໄປເບິ່ງມາວ່າກົກເປື່ອຍ ມີສັນຍານເດ້ ເຂົາເຈົ້າໂທມາເບິ່ງ ຊິຮັບສາຍ. ອາໂຫຼ ສະບາຍດີ. ໂອ້ ກັບມາແດ່ ຜູ້ເພິ່ນເປັນໃນເຮືອນລຸງຫັ້ນ ແລ້ວກໍເພິ່ນອັນນັ້ນອີກ ຜູ້ໃດ? ກັບມາ ຜູ້ຈີ ບໍ່ຮູ້ວ່າເຂົາເຈົ້າຊິຮັບສາຍຫຼືບໍ່ທຸກຄົນເອີຍ ໂທມາບ້ານນະ. ເພາະວ່າເມື່ອຄືນນີ້ຝັນເຫັນລູກເຫັນເມຍຢ່າງດຽວ ກໍເລີຍວ່າມາຫາບ່ອນທີ່ໂທໄດ້ ກໍຄືໝ່ອງນີ້ແຫຼະທຸກຄົນ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງບີບສິ້ນສຸດ ເນື່ອງຈາກເບີໂທທີ່ທ່ານໂທຫາຄາວລຽກ ວາຍ ບໍ່ສະດວກຮັບສາຍ. ຄ່າບໍລິການຂໍ້ຄວາມສຽງຈະຄິດໄລ່ ມາຮອດທັບແລ້ວທຸກຄົນເອີຍ. ໂອ້ຍ ເມື່ອຍບາດນີ້ ພານທອງກໍໜຶ້ງເຂົ້າຖ້າ. ປ່ອຍໃຫ້ເຕະນີ້ ໂອ້ຍ ໄກ່ເຈົ້າຢຽບຈຸບເລີຍນີ້. ເປັນຈັ່ງໃດນາຍພານ ອັນໄປມື້ຄືນນີ້ ໄປຢູ່ທາງໃດຄືນນີ້? ຄືນນີ້ບໍ່? ເຝົ້າໝູຕັ້ງແຕ່ 3 ທຸ່ມຈົນຮອດທ່ຽງຄືນ. ເຝົ້າໝູ? ໝູຈະເຂົ້າຕົ້ນໄມ້. ມັນເຂົ້າຕົ້ນໄມ້ ເຮົາເຂົ້າບໍ່ໄດ້ ມັນດັນ. ຕົ້ນໄມ້ຫຍັງແຫຼະ? ວ່າຊິໃຫ້ ຕົ້ນບັກບົກ ວ່າຊິໃຫ້ມັນອອກແຄມທາງ ບໍ່ອອກ. ແລ້ວເຮັດບໍ່ໄດ້ບັດນີ້? ນັ່ງເຝົ້າມັນຢູ່ຫັ້ນຈົນຮອດທ່ຽງຄືນ ແລ້ວມັນອອກ. ບັດນີ້ມັນເຫິງຫຼາຍ ຂ້ອຍໄດ້ບູເຂົ້າໄປໃສ່ມັນໂລດບັດນີ້ ມັນກໍໄປທາງໃຜທາງມັນເລີຍ. ແຕກບຶ້ນເລີຍ. ມັນບໍ່ໄດ້ແຕກດອກ ພໍເຮົາຍ່ວງຂາເຂົ້າໄປອອກຈາກທາງປັບ ກວ້າ ມິດຈັດໂລດ ບາດດຽວເທົ່ານັ້ນແຫຼະ. ມິດເລີຍ. ມິດເລີຍ. ບໍ່ເຫັນເລີຍ. ບໍ່ເຫັນ. ມິດອິ່ມຊິມ. ຈັກມັນລອຍໄປທາງໃດ ໝູປະມານ 10 ໂຕນັ້ນແຫຼະ. ອໍ ຫຼາຍເດ້ ແລ້ວມາເລີຍບໍ່ເຈົ້າ? ມາເລີຍ ບໍ່ໄດ້ໄກດອກ ຢູ່ຂ້າງຖຽງເຮົານີ້. ຢູ່ບ່ອນໃດ? ຂ້າງຖຽງເຮົານີ້ ທາງລົດອອກດ່ານຫັ້ນ. ບ່ອນຂ້ອຍນອນຫັ້ນ. ແມ່ນບໍ່? ແມ່ນແຫຼະ ທາງນັ້ນໃດ. ໂອ້ຍ ໝ່ອງຂ້ອຍນອນຫັ້ນແຫຼະ. ມື້ແລງຈະຊິໄປນັ່ງບໍ່? ຕົ້ນໄມ້ບໍ່ແຫຼະ? ບັກບົກ. ຍັງບໍ່ແຫຼະ? ຍັງ. ຄັນຍັງແລ້ວຂ້ອຍຊິໄປນັ່ງ. ເດືອນກຳລັງຊິຂຶ້ນ ມັນມາຄືນ. ອໍ ທີແລກຂ້ອຍເຍືອງໄປພຸ້ນແລ້ວ ຈົນຮອດພຸ້ນ ຈົນຮອດສຸດພຸ້ນ ຂ້ອຍກໍກັບມາຄືນ ບັດນີ້ກັບມາຄືນມາພໍ້ ກໍໄປພໍ້ຢູ່ບ່ອນໜອງສະມິກຫັ້ນໂຕໜຶ່ງໝູ. ແລ້ວກໍມາພໍ້ຢູ່ນີ້ 10 ໂຕກັບມາ. ເອົາ ມີແຕ່ວ່າແກ້ມືມື້ໃໝ່ເນາະ. ກ້ອຍແຈ່ວກ່ອນ ບາດນີ້ຫິວເຂົ້າແລ້ວ. ຈະໄດ້ ຈະວ່າໄປຍິງໄກ່ມື້ເຊົ້ານີ້ທຸກຄົນເອີຍ ໄກ່ເຂົ້າມາສີ່ໂຕ ຢູ່ທາງບ່າວສັນຍານີ້ສາມແລ້ວ ບໍ່ເຫັນໄກ່ຢາກຕີກັນກັບໄກ່ບ່າວສັນຍາເຂົາໂຕໜຶ່ງ ເປັນສີ່ ໄກ່ປ່າ ໃຈຮ້ອນເກີນ ປືນນຳເລີຍ ແລ້ວແປ້ງ ບໍ່ລ່ວງ ຄັນມັນລ່ວງເຊົ້ານີ້ເອີຍ ຊິມ້າງພັນທອງ ບໍ່ໄດ້ເຮັດຫຍັງດອກ. ແປ້ງຫັ້ນຈັ່ງໄດ້ບິນໄດ້ພັນທອງ ເຈົ້າເອີຍ. ມັນບໍ່ເຂັ້ມບໍ່ນາຍພັນ ໃສ່ຫຼາຍນີ້ ຂ້ອຍຢາກໃສ່ນ້ຳບໍ່. ໃສ່ໜຽວທຸກຄົນເອີຍ ເພິ່ນວ່າມັກກິນແບບໜຽວໆ. ປັ່ນກິນເຂົ້າກ່ອນທຸກຄົນບັດນີ້ ຈະເປັນຫຍັງອັນນີ້ ອີເຫັນ. ຂາອີເຫັນ. ປັ່ນກິນແລ້ວ ຫຼັງຈາກນັ້ນກໍຊິເອົາເຂົ້າໄປໃຫ້ນາຍພານ ພານມອງກັບພານໄໝ ພານເປົາ ຢູ່ຕົ້ນບັກໄຮພຸ້ນແຫຼະທຸກຄົນເອີຍ. ກິນໄດ້ໄໝນາຍພານ ສະມາແຂງແທ້. ບໍ່ວ່າແຫຼະ. ໃນໃສປາຈະວ່າ ບ່ອນໃດ? ຫັ້ນເດ້. ກະກຽມເຂົ້າ ແລ້ວກະແຈ່ວທຸກຄົນເອີຍ ຊິໄປຫາອັນພານມອງກັບພານເປົາເພິ່ນ ຢູ່ຕົ້ນບັກໄຮພຸ້ນແຫຼະ ໄປສົ່ງເຂົ້າສົ່ງນ້ຳກໍວ່າແມ່ນ. ເອົາເຂົ້າເອົານ້ຳໄປສົ່ງໃຫ້ທີມງານກ່ອນທຸກຄົນບາດນີ້ ຫຼັງຈາກນັ້ນເຮົາກໍຊິໄປຫາຕໍ່ໄກ່ກັບພານທອງ. ບ່າວສັນຍາບໍ່ຮີບຮ້ອນບາດນີ້ທຸກຄົນເອີຍ ຊິແນມເບິ່ງໄກ່ເຮົາດີໆ. ຄັນວ່າໄກ່ເຮົາຄຶງພັງນັ້ນພັງນີ້ ພານທອງວ່າໃຫ້ຢູ່ນິ່ງໆເລີຍນະ ເພິ່ນສອນມວຍໃຫ້ໃໝ່ກໍວ່າແມ່ນ. ໂອ້ຍ ອຸກໃຈເລີຍ ຊຸດໃດກໍບໍ່ໄດ້ ຊຸດໃດກໍບໍ່ໄດ້ ຜູ້ທີ່ເກົ້າເທື່ອ. ຄັນວ່າໄດ້ໝົດນີ້ ໄດ້ແລ້ວ 20 ປາຍເນາະພານທອງ. ເປັນຫຍັງຈັ່ງວ່າ 20 ປາຍທຸກຄົນ ມັນເຂົ້າເທື່ອລະສາມໂຕ ເທື່ອລະສີ່ໂຕ ເທື່ອລະສອງໂຕ ບໍ່ໄດ້ຫຼຸດ ໄກ່ບ່າວສັນຍາ. ນີ້ມຶງໃຫ້ຢູ່ນີ້ກໍ ຄືມາໄວແທ້ພານມອງ. ຫ້ວຍ ຢາກເຂົ້າ. ເອົ້າ ຖືເຂົ້າກັບແຈ່ວໄປຢູ່ນີ້. ໂອ້ຍ ມັນມີແຕ່ນົກນ້ອຍເຂົ້າກໍເລີຍມາ. ຄືວ່ານົກເປົ້າເຂົ້າຫຼາຍອີ່ຫຼີ ຄືກາກ ຄືກາກ. ໂອ້ຍ ຫຼາຍ ມັນກໍຍາມມື້ເຊົ້າ ຍິງບາດໜຶ່ງມັນກໍແຕກ ແຕກ ບໍ່ພໍ ແລ້ວໄດ້ຈັກໂຕແຫຼະ? ໄດ້ຄືເຈັດແປດໂຕ. ໂອ້ໂທ້ ນົກຫຍັງແດ່? ມີແຕ່ນົກເປົ້າ ເກຣດເອເລີຍທຸກຄົນ ເບິ່ງ ໃຫ້ເບິ່ງ. ໂອ້ໂທ້ ເຕັມຖົງເລີຍບໍ່ນີ້ຮະ? ເຕັມເລີຍ. ຖົງບັກໃຫຍ່ເຕັມເລີຍທຸກຄົນເອີຍ. ບໍ່ຈັກນົກເຫຼືອງ ບໍ່ຈັກນົກເປົ້າ. ແມ່ນເນາະເຈົ້າເນາະ ແມ່ນກວ່າພານທອງ. ພານທອງຍິງໄປໄດ້ແພັດ ແພັດ. ມີຫຍັງນີ້ຍັງຕິດຢູ່ເບິ່ງ. ລາວຍິງອັນນັ້ນ ພານມອງ ລາວຍິງກະຮອກ ຍິງໃສ່ອັນນັ້ນຂາໜ້າ ໄປຖືກຂາຫຼັງ ຕົກໃຫ້ລາວເສີຍ ໄດ້ໂຕດຽວ. ນີ້ກໍຖືກທ້ອງແລ່ນເລີຍ ກະຮອກຫະ. ອໍ ໄປໆ ເມືອຊັ້ນ. ເປົ້າມັນກໍອັນນັ້ນແດ່. ເຈົ້າຖືເມືອຄືເກົ່າເດີ ແຈ່ວກັບເຂົ້ານີ້. ນ້ຳກໍເອົາເມືອ ນ້ຳກໍເອົາເມືອ. ມາຕໍ່ໄກ່ທຸກຄົນ ເຮົາຊິຜູກໄກ່ເຮົາໄວ້ນີ້ນະ ພານທອງຊິຜູກໄກ່ພານທອງໝ່ອງຫັ້ນ. ມື້ນີ້ຊິມາປະທະກັບພານທອງທຸກຄົນ ວ່າຄັນໄກ່ປ່າມາ ມັນຊິເຕະຄືນໃຜກ່ອນ ແລະ ມັນຊິເຂົ້າຫາໄກ່ໃຜກ່ອນນະ. ອັນນີ້ຄືໄກ່ບ່າວສັນຍານີ້ ອັນນັ້ນເປັນໄກ່ພານທອງ. ສຳເລັດແລ້ວທຸກຄົນ ໃນການປັກຄືນ ກໍຄືບ່າວສັນຍາປັກລອບມານີ້ ແລ້ວກໍໄປປັກຢູ່ປ່ານີ້ທຸກຄົນ. ພານທອງກໍປັກຫັ້ນ ແລ້ວກໍປັກບ່ອນໄກ່ໃນເພິ່ນກໍໄດ້ພຸ້ນແຫຼະ. ບ່ອນຢູ່ຂອງເຮົາກໍຄືເປົ້າໝາຍຂອງເຮົາພຸ້ນ ຕົ້ນໄມ້ໃກ້ໆພຸ້ນແຫຼະທຸກຄົນ. ອັນນີ້ມາຮຽນນຳພານທອງກໍວ່າແມ່ນນະ ເຮົາບໍ່ເຄີຍຕໍ່ໄກ່ຈັກເທື່ອ. ຂອງໃຜກ່ອນ? ຕົວນີ້ຂອງບ່າວສັນຍານີ້ ພຸ້ນ ຂອງນາຍພານຢູ່ພຸ້ນ. ເອົາ ໄກ່ເຂົ້າ. ຂຶ້ນໄປຂຶ້ນມາຢ່າກົວ. ນາຍພານໄດ້ບໍ່ສ່ຳນີ້? ໄດ້ ໄດ້. ມັນບໍ່ເຖິງບໍ່ສ່ຳນີ້? ຫື? ຫຍັບເຂົ້າອີກກໍໄດ້. ບໍ່ວ່າແຕ່ FC ແປກ ແຕ່ປາກໍຊິແປກຄືກັນອີກແຫຼະ. ຫວາຍ ມັນຄືມີຊອງຫວາ. ຄຶ່ງໃສ່ກັນເອງ. ເຮົາປະໄກ່ຢູ່ພຸ້ນທຸກຄົນ ເຮົາຊິຂຶ້ນຢູ່ຕົ້ນນີ້ ຂຶ້ນບໍ່ ຫຼືຢູ່ລຸ່ມ? ຂຶ້ນເທິງ ຂຶ້ນເທິງ ໄປ ປົງໄວ້ ປົງໄວ້. ໄກ່ກໍມັນເຂົ້າມາຢູ່ທຸກຄົນ ແຕ່ວ່າມັນເປັນໄກ່ແມ່ນະ ວ່າຊິຕໍ່ແຂ່ງກັນກັບພານທອງ ໃຜຊິໝານກວ່າກັນ. ແຕ່ວ່າເປັນໄກ່ແມ່ເຂົ້າມາ ມັນກໍເລີຍອອກໄປຄືນ. ເປັນໄກ່ແມ່ທຸກຄົນເອີຍ ຖ້າເປັນໄກ່ຜູ້ນີ້ມັນຊິເຕະກັນແລ້ວ. ເມືອແລ້ວທຸກຄົນ ບາດນີ້ພາກັນເມືອ ອຶກກະທຶກລຶກລ່ຳແລ້ວນະ ບໍ່ຈັກພັນໃໝ່ ບໍ່ຈັກພັນເກົ່າ ໄປນຳກັນ. ພັນໃໝ່ນີ້ມາຖືກະບັງ. ເອີ ມາຖືກະບັງບໍ່? ມາຮັບກະບັງ ກໍວ່າແມ່ນ. ໂອ້ ໄປຕໍ່ໄກ່ກະແມງຂີ້ໄຫ້ຫຼາຍ ແມງນ້ອຍໆຫັ້ນເດ້ ພັນມອງ ຂຶ້ນຕົ້ນໄມ້ນີ້ຈົນເຈົ້າຢາກຕົກພຸ້ນແຫຼະ ມັນເຮັດຫຼາຍໃດ໋. ຄົງໄປໃສ່ມວຍວັດເສົາລິງ 40-50 ໂອ້ ມັນຕ້ອມໜ້າຕ້ອມຕາ ຕ້ອມຫູເຂົ້າຕາພ້ອມ. ໂອ້ຍ ວ່າບໍ່ໄຫວ ເມືອດີກວ່າ ວ່າເປັນແນວນີ້. ໃຫ້ເພິ່ນກິນເຂົ້າກ່ອນທຸກຄົນເອີຍ. ພັນມອງ ຈັກໂມງເຈົ້າຊິເມືອນາຍພັນ? ໂອ້ຍ ພັກຜ່ອນກ່ອນ ຊິໄຕ່ຕາເມືອເລີຍ. ປາດໂທ້ ເພື່ອຮອດບ້ານປະມານຈັກໂມງ ປະມານວ່າ? ນອນຢູ່ຫຼັງພູ. ຕື່ນຕອນເຊົ້າຈຶ່ງຊິລົງ. ຕອນເຊົ້າຈັ່ງຊິລົງ ຖ້າວ່າຮອດຕີ 1 ຕີຫຍັງເມຍບໍ່ກ້າມານີ້. ອໍ ໄປຕິໄປນອນແກ່ງແຄຫຼອນ ຂ້ອຍຊິບໍ່ເມືອ ລ່ອງເຮືອ. ຕອນນີ້ຍັງໜຶ້ງເຂົ້າໜຶ້ງນ້ຳນະທຸກຄົນ. ຫຼັງຈາກໜຶ້ງເຂົ້າໜຶ້ງນ້ຳສຸກແລ້ວກໍຊິໄປນອນຕົ້ນໝາກໄຮຢູ່ພູອາເລົາ. ຄວາມມັນນີ້ກໍບໍ່ໄດ້ກິນແລ້ວບັດນີ້. ໂອ້ຍ ມັນກໍຊິຂວາມີຄືເກົ່າຫັ້ນແຫຼະ. ມັນເປັນດີ ຊ່ວງໝາຫອນນະບໍ່ ເຈົ້າຍ່າງພວກນີ້? ຊ່ວງໝາຫອນຫັ້ນ ພູຂ້ອຍຍ່າງໄປພຸ້ນ ຈົນຊິຮອດອັນນັ້ນພຸ້ນ ເບິ່ງຂ້າມໄປດ່ານສາດ. ຂ້ອຍກໍໄປທາງນັ້ນ ຄືບໍ່ເຫັນ. ຟາກນົກ ຊິລາບນົກກິນ ແລ້ວກໍເຮົາກໍກິນເຂົ້າແລ້ວ ເຮົາຈັ່ງໄປນັ່ງກົບບັກໄຮເນາະ. ແມ່ນ ຄືຖິ້ມຕີນມັນ. ຂອງແຊບມັນໃນຕີນນົກເປົ້າຫັ້ນແຫຼະ. ເຂົາວ່າກິນຕີນນົກຍາດເມຍໝູ່ ເຂົາວ່າ. ຍາດເມຍໝູ່ບໍ່? ເອີ ຕີນນົກຕີນໄກ່ເຂົາບໍ່ໃຫ້ກິນໃດ໋. ນັ້ນນະ ລາບນົກເປົ້າທຸກຄົນເອີຍ. ເບິ່ງຊິຊິມລອງເບິ່ງ ຊິມີເຫື່ອມີແຮງຢູ່ບໍ່? ເອົາຕິບເຂົ້າມາເດີ. ຊິມລອງບໍ່? ຊິມລອງ. ເຄັມອຳລຳເລີຍ. ໂອ້ຍ ໃສ່ ຄັກໆໆ ມາພັນມອງມາ ພັນມອງກໍກິນເຂົ້າແລ້ວ ແລ້ວກໍຊິກັບບ້ານເລີຍທຸກຄົນເອີຍ. ເປັນໃດນາຍພານ ຊິເມືອບໍ່? ບໍ່ໄປຕົ້ນໝາກໄຮນຳກັນບໍ່? ມື້ນີ້ຊິນອນຫຼັງພູ ຄັນບໍ່ເດິກປານໃດໃຫ້ເມຍມາຮັບ. ເດິກຢູ່ແລ້ວ ຊິຍ່ຽງມາເລີຍ. ແລ້ວຊິນອນ ມື້ເຊົ້າກໍລົງແຕ່ເຊົ້າ ໃຫ້ເມຍມາຮັບ. ບືນຫາ ເຂົາບໍ່ກ້າມາເດ້ ເດິກເດີນທ່ຽງຄືນ. ມາ ກິນກໍບໍ່ໝົດທຸກຄົນເອີຍ. ໄປ ທາງນາຍພານກໍຊິກັບໝົດແຫຼະ ອີ່ມແລ້ວທາງ ໄປນຳ ເຮົາກໍໄດ້ ຊິໄປຍິງນົກເຂົາໄປ. ຢູ່ໃສ? ບໍ່ ບາຍ ໂຊກດີເດີ ໝານໆເດີນາຍພານເດີ. ຂ້ອຍບໍ່ທັນເມືອໃດ. ເອົ້າ ໄປນອນຫຼັງພູກໍໝານໆ ຢ່າວ່າໄດ້ໝູ 70 ໂລກໍມີ. ໄປ ທຸກຄົນເລີ່ມໄປແລ້ວນະບັດນີ້ ມາ ໝານໆເດີຕາມທາງ. ໂອເຄ ເພິ່ນຊິກັບ ໂອເຄ ເພິ່ນຊິກັບແລ້ວນະທຸກຄົນ ທາງເຮົາກໍຊິໄດ້ໄປນັ່ງຕົ້ນໝາກໄຮຄືເກົ່າທຸກຄົນເອີຍ. ໄປ ບັດນີ້ເດີນທາງກ່ອນ ຄ່ຳແລ້ວທຸກຄົນເອີຍ ກຳລັງຮອດດ່ານນະ. ຈາກນີ້ໄປຫາຕົ້ນໄມ້ກໍຍັງບໍ່ໄກ ພານທອງເພິ່ນວ່າ ເຮົາຊິໄດ້ນັ່ງຄົນດຽວ ເພິ່ນຊິໄດ້ນັ່ງສອງຄົນກັບພານໄມ້. ຄ່ຳແລ້ວ ຍັງບໍ່ໄດ້ຮອດຕົ້ນໝາກໄຮຢູ່ໃດ ເພື່ອຊິຮອດຕົ້ນໝາກໄຮນີ້ກະພໍດີມືດ. ພານທອງເພິ່ນກໍຍ່າງກ່ອນ ຍ່າງບໍ່ທັນເພິ່ນ ເພິ່ນຂາຍາວ ໄລ່ໄປໄດ້ກໍບໍ່ທັນ. ຮອດຕົ້ນໝາກໄຮແລ້ວທຸກຄົນ ພານທອງຊິມາສົ່ງໃຫ້ເຮົານອນໃນນີ້ນະ ເຮົາຈະໄດ້ຢູ່ຄົນດຽວ ພານທອງໄປກັບພານໄມ້ ເພື່ອມາຮອດທຸກຄົນ. ມັນກໍຄ່ຳເຕີບແລ້ວ ຕາເວັນເລີ່ມຊິຕົກດິນແລ້ວ ແສງອາທິດເລີ່ມຊິລັບຂອບຟ້າ. ແມ່ນ ເອົາສ່ຳງາຫັ້ນກໍພໍແລ້ວ. ຜູກແໜ້ນໆເດີ. ເຖິງບໍ່ໄດ້ເຊືອກ. ຄັນວ່າເຈົ້າໄດ້ຍິນລະຫັດມັນ ມັນຊິໄດ້ຍິນລະຫັດງ່າຍ ເຈົ້າອວຍໄວ້ຖ້າໂລດເດີ. ແລ້ວກະກະບັງເຈົ້າຫັ້ນ ເຈົ້າ ອັນນີ້ແປງໄວ້ໂລດ. ເມື່ອມັນເຂົ້າມາແລ້ວບໍ່? ຈອງເບິ່ງຫາ ຈອງເບິ່ງອູ່ ຈອງໂຫນລົງເລີຍເບິ່ງຫາ. ຂຶ້ນຮອດຕົ້ນໄມ້ແລ້ວທຸກຄົນເອີຍ. ທາງພານທອງເພິ່ນກະໄປກັບພານໄມ້ ໄປນອນໝ່ອງໃໝ່. ຈາກນີ້ໄປຫາເພິ່ນກະຖືວ່າໄກພໍສົມຄວນທຸກຄົນ ແຕ່ວ່າບ່າງມາກິນໝາກໄມ້ນີ້ຫຼາຍໆທຸກຄົນເອີຍ. ຄຸຫຍ້າໆຢູ່ນະ. ປາດໂທ້ ຄັນວ່າຢາກຍິງເອົາບ່າງນີ້ຄືຊິຫຼາຍທຸກຄົນເອີຍ ເພາະວ່າມັນມາກິນຕົ້ນໝາກໄຮນີ້ນະ. ເອົ້າ ລໍລຸ້ນນຳກັນວ່າມັນຊິເປັນໃດ ມັນຊິໝານຫຼືບໍ່ໝານໃນຄ່ຳຄືນນີ້ນະ. ເພາະວ່າທາງທີມງານເພິ່ນກໍໄປໄກຈາກເຮົາປະມານຫຼັກປາຍນະ ຈຳເປັນຕ້ອງໄດ້ຢູ່ຄົນດຽວທຸກຄົນເອີຍ. ມາແລ້ວທຸກຄົນ ມາແລ້ວ. ໂອ້ຍ ນອນຢູ່ບໍ່ຢູ່ກໍບ່າງມາຕຳໜ້າທຸກຄົນ ບ່າງມາຕຳໜ້າແລ້ວມັນມາຕົກໃສ່ເປ້ນະ. ບ່າວສັນຍາຈັບໄດ້ແລ້ວທຸກຄົນເອີຍ ບ່າງແດງ ຫ່າງ ເອົາແລ້ວທຸກຄົນ ບ່າງສະມາລາຍແທ້ເບິ່ງນີ້ ຕົກມາໃສ່ໜ້າບ່າວສັນຍາ. ບ່າວສັນຍາຄິດວ່າຫຍັງດອກ ບິນປຸບ ຕຳຕຸບໂລດ. ບ່າວສັນຍາກໍປັດລົງໃສ່ອູ່ ມັນເຕັງຢູ່ນີ້. ບ່າວສັນຍາຈັບເບິ່ງບໍ່ຈັກວ່າບ່າງທຸກຄົນ ແລ້ວເຈົ້າວ່າຢາກບິນມາໃສ່ມືບ່າວສັນຍາ. ເອົາ ໂອ້ຍ ເຫັນບໍ່ທຸກຄົນ ເຮົາວ່າຫຼາຍໆບ່າງ. ບິນມາຕຳໜ້າເລີຍນະ ດີແຕ່ມັນບໍ່ຂູດໜ້າ. ແຕ່ວ່າບັກທອກນີ້ຍ່າງມານີ້ ກາຍບ່າວສັນຍາເລີຍ. ພຸ້ນແຫຼະ ໄປຫາພານທອງ ພານໄມພຸ້ນແຫຼະ ຄິດວ່າ. ຄັນເພິ່ນມາ ເຮົາຊິຖາມເພິ່ນນະ. ໄປ ບາດນີ້ທຸກຄົນ ໄດ້ເວລາໜ້າທີ່ແລ້ວ ເຮົາກະຊິໄດ້ພັກຜ່ອນກ່ອນ ພັກຜ່ອນກ່ອນເລັກນ້ອຍນະ. ໂອ້ຍ ທຸກຄົນເອີຍ ບໍ່ເຫັນຫຍັງເລີຍ. ພານທອງກໍມາຫາແຫຼະທຸກຄົນ. ເພິ່ນວ່າບັກທອກໄປທາງເພິ່ນ ແຕ່ບໍ່ໄດ້ທັບຊ້ຳ. ມີແຕ່ເຮົາຊິລົງແລ້ວບາດນີ້ທຸກຄົນເອີຍ. ພາດໄປແລ້ວມື້ນີ້ ຢ່າມັນ ມື້ໃໝ່ເຮົາແກ້ມື້ໃໝ່. ລົງກ່ອນບາດນີ້. ມັນຍ່າງມາໂຄບໆໆ ມັນໄປທາງເຈົ້າບໍ່ ພານທອງ? ມັນມາໄປທາງຂ້ອຍ. ໂອ້ຍ ທາງຂ້ອຍຫັ້ນ ຄັນວ່າຂ້ອຍໃຈເຢັນອີກຈັກ 5 ວິ ຫຼືວ່າ 10 ວິນີ້ ຂ້ອຍໄດ້ຍິງໃກ້ໆແລ້ວ. ເຈົ້າຫັ້ນໃດ? ເອີ ປານນັ້ນພຸ້ນບໍ່? ບາດນີ້ມັນໄປຫາພານໄມ້ບາດນີ້. ອ້າວ ພານໄມ້ມັນກໍຫົກ ໃກ້ປານໃດແຫຼະ? ແລ້ວອວຍກໍບັງນຳບໍ່ທັນ ປະມານ 4-5 ແມັດນີ້ແຫຼະ ກັບພານໄມ້. ໝູຫັ້ນໃດ? ເອີ ຄືວ່າອວຍນຳບໍ່ທັນ ມັນປົບກ່ອນ ມັນຫົກ ທາງນັ້ນມັນຫົກ. ເສຍດາຍເດ້ ມັນຈະວ່າເປັນນັ້ນນະ ກຶກໄປເລີຍບໍ່? ມັນກໍບໍ່ໄດ້ກຶກນະ ຂ້ອຍເຍືອງລັດບໍ່ທັນ ຂ້ອຍເຍືອງລັດບໍ່ເຫັນ ຄັນເຫັນຂ້ອຍຍິງໃສ່ແລ້ວ. ຂ້ອຍເຫັນແລ້ວ ມັນຊິມາແວ່ໝ່ອງຂ້ອຍນີ້ໃດ໋. ຂ້ອຍເຫັນແຕ່ແວບບາດດຽວຂາວໆ. ໂອ້ ສະແດງວ່າໃຫຍ່ອີ່ຫຼີ. ເອີ ເຈົ້າຄິດວ່າຈັກໂລ ພານທອງ? ໂອ້ຍ ປະມານ 70-80 ພຸ້ນແຫຼະ. ອໍ ໂທ້ ກໍຂ້ອຍຊິເປີດໄຟໃສ່ຫັ້ນ ເຂົາວ່າໝູຫັ້ນມີຢູ່ສີ່ຫ້າໂຕ ຍ່າງຄືໝູຫຼາຍໂຕ. ບໍ່ ໝູໂຕດຽວນະ ກວກເຄຍ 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 ຍ່າງ. ເອີ ມັນຍ່າງທາງເຈົ້າຫະ. ແລະມັນຫຍັງແຫຼະ? ນາງນາມ. ແຮະ ໂຕໃຫຍ່ບໍ່ແຫຼະ? ໂອ້ຍ ປະມານ 10 ປາຍໂລພຸ້ນແຫຼະ. ປາດໂທ້ ສ່ຳໝູໜຶ່ງໂລດນະ. ສ່ຳໝູ. ເອົາອອກມາແລ້ວບໍ່ ນາງນາມ? ເອົາອອກມາແລ້ວ ຢູ່ທາງໃດ? ແມ່ນ. ໂອ້ ໃຜເປັນຄົນໄດ້? ພານໄມ້. ໂທ້ ບ່າວເປົາ ເພິ່ນເຮັດ ເກັ່ງອີ່ຫຼີ. ລາວວ່າລາວໄດ້ທັບນາງນາມໃຫຍ່ ຂ້ອຍມາຂ້ອຍໄດ້ທັບແຕ່ຮອນ. ໂອ້ຍ ສະແດງວ່າພານໄມ້ນີ້ເກັ່ງກວ່າເຮົາຫຼາຍເທົ່າໄດ໋ ຄັນເວົ້ານະ. ເຮົາຫັ້ນໄດ້ບາງ ບາງມາຕຳໜ້າຊື່ໆ ກໍຊິໄດ້ນະ. ເຈົ້າຈະບໍ່ຢາກເຊື່ອພຸ້ນແຫຼະເນາະ. ອ້າວ ຄັນວ່າບາງບໍ່ມາຕຳໜ້າ ເຂົາຊິເຮັດແບບໃດຈຶ່ງຊິໄດ້ບາງ? ເອົ້າ ໂອ້ຍ ຢືນດີໆກ່ອນໄດ໋ຈັ່ງແກ້. ຮະ? ຢືນດີໆກ່ອນໄດ໋ຈັ່ງແກ້. ແມ່ນຫັ້ນແຫຼະ. ໂອ້ຍ ສູງອີ່ຫຼີທຸກຄົນເອີຍ. ສະໄຫຼລົງເລີຍບໍ່? ຈັກແມັດເຈົ້າຄິດວ່າເຂົາຢູ່ນີ້? ປະມານ 6 ແມັດພຸ້ນບໍ່ຈັກ. 6 ແມັດ? ໂອ້ ບັກສູງໆສ່ຳນີ້ 6 ແມັດ? ບ້າ ຫຼື 8 ແມັດ. ຂໍເປັນ 10. ໂອ້ ເຖິງ 10. ກອດດີໆໄດ໋. ຂ້ອຍລົງຫັ້ນ ເຂົາບອກໃຫ້ລົງ ເຂົາວ່າບໍ່ມາດອກ ເຂົາວ່າ. ຫື? ເຂົາວ່າບໍ່ມາດອກ ເດືອນມັນອອກແລ້ວ ເຂົາວ່າ. ອ້າວ ໂທ້ ພາກັນເມືອຊະ ເຂົາວ່າ. ບັກສູງໆສ່ຳນີ້ ຍັງວ່າອັນນັ້ນຢູ່ ໃນທະຫານວ່າ 8-9 ແມັດພຸ້ນແຫຼະເນາະ. ເອີ ວິດບໍ່ກິນສ່ຳນີ້ ວິດຫັ້ນແຫຼະ. ໂອ້ຍ ນັ້ນໆໆ ສູງອີ່ຫຼີທຸກຄົນເອີຍ. ປານນັ້ນພານທອງຍັງວ່າຕ່ຳຢູ່. ປາກົດວ່າທາງນີ້ແຫຼະ ບັກທອກມັນຍ່າງມາທຸກຄົນເອີຍ. ສຽງດັງໂຄບເຄ ໂຄບເຄ ໂຄບເຄ ເປາະແປະ ມັນຫັກໄມ້ໄປ. ໂອ້ຍ ເສຍດາຍແຮງເລີຍລໍ. ຫຼືວ່າໝາກໄຮທາງພານທອງນີ້ມັນສຸກຫຼາຍບໍ່ ຈັ່ງວ່າມັນໄປທາງນີ້ ຄິດວ່າ. ຈັກໂມງມັນຮອດເຈົ້າພານທອງ? ປະມານ 8 ໂມງ 9 ໂມງ 8 ໂມງ. ປ້າ ເດິກເຕີບ. ຄືວ່າແຫຼະ ເຜື່ອມັນຊິປີນໄປຫາເຈົ້າເນາະ. ມັນຕ້ອງໄດ້ປີນພູອີກແລ້ວວະ. ມາຮອດພານໄມ້ແລ້ວທຸກຄົນເອີຍ. ເປັນຈັ່ງໃດນອນຄືນນີ້? ມ່ວນຢູ່ບໍ່? ມ່ວນແລ້ວເນາະ. ເບິ່ງມັນເຂົ້າສອງສາມເທື່ອພຸ້ນ. ເຫັນບໍ່ບັກທອກເຮົາໄປພຸ້ນ? ເຫັນ. ເຫັນ. ເຈົ້າພໍ້ບໍ່? ມັນໄປຫາຂ້ອຍກ່ອນ. ໂອ້ ເປັນຈັ່ງໃດ? ກິນເຮົາຍັງບໍ່ໝົດ ມັນມາຫາຂ້ອຍພໍດີມືດສຳລາວ ແລະກິນເຮົາບໍ່ໝົດພັນທ້ອງວ່າ ມັນເລີຍໄປຫາໝູ່ເຈົ້າ. ອີກຢ່າງມັນກະຢາກໄປຫາພັນໃໝ່ແດ່. ແມ່ນ. ແລະພັນໃໝ່ເຫັນບໍ່ແຫຼະ? ເສຍດາຍແຕ່ບໍ່ໄດ້ທາບ. ໂອ້ ເຫັນສອງຫູສອງຕາເລີຍ. ເຫັນເປັນໂຕເລີຍ? ແມ່ນ ແຕ່ວ່າເຮົາທາບນຳບໍ່ທັນ. ມັນປົບເລີຍ? ແມ່ນ. ມັນແລ່ນບໍ່? ແລ່ນຂຶ້ນເທິງເລີຍ. ປາດໂທ້ ເອົາມື້ໜ້າ ມື້ໜ້າ ມື້ໜ້າ ມາໃນຫຍັງມື້ນີ້? ເດ້ ບັກຫຼັງນ້ຳໃຫຍ່ນີ້. ໂອ້ ໃຜທັບອັນນີ້ຫະ? ທັບເອງນີ້ແຫຼະ. ປາ ມາມືຫະ ມາ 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 ປາດໂທ້ ທຸກຄົນເອີຍ ເພິ່ນຈັດບັກຫຼັງນ້ຳໃຫຍ່ເລີຍ. ເບິ່ງ ຊິໃຫ້ເບິ່ງທຸກຄົນ. ປາດໂທ້ ນີ້ ເກັດມັນທຸກຄົນ ແຊງໆໆໆ ເປັນໃດມັນແລ່ນມານີ້ ໄດ້ຍິນສຽງເລີຍບໍ່ນີ້ຫະ? ຮະ? ແຈັກໆໆ ແຕ່ຮູ້ວ່າບັກຫຼັງນ້ຳ ຮູ້. ໂອ້ ໂທ້ ທຸກຄົນເອີຍ ໂອ້ ໝາກກະດິ່ງມັນ ຄັກແລ້ວ. ໄປ ຫາເມືອທັບບາດນີ້. ຮອດດ່ານແລ້ວທຸກຄົນ ອັນນີ້ຄືດ່ານສຸດທ້າຍ ຍັງອີກບໍ່ໄກກໍຈະຮອດຖຽງນານ້ອຍ. ເຮົາກໍຊິໄປໄວ້ໝິ່ນໄວ້ຮອນ ແລ້ວກໍຊິພັກຜ່ອນທຸກຄົນເອີຍ. ເພຍ ເພຍແຕ່ມື້ຄືນນີ້ ເພາະວ່າທາງທີມງານກໍດັກກັ້ນໃຈພັງໝູ່ ພັງບັກຖອກໂຕດຽວຫັ້ນແຫຼະ. ບ່າວສັນຍາຄິດວ່າຊິໄດ້ທັບ ກໍບໍ່ໄດ້ທັບ. ໂອ້ຍ ອຸກໃຈແຮງເລີຍ. ຄິດວ່າປ່ຽງແລ້ວເພິ່ນເຂົ້າມາຫັ້ນ ຕັ້ງກາດຖ້າຄັກບໍ່ຄັກ ເພາະວ່າເຮົາໄດ້ຍິນລະຫັດມັນແຕ່ໄກແລ້ວນະ. ຮອດຖຽງນານ້ອຍແລ້ວທຸກຄົນເອີຍ ເຮົາກໍຊິໄດ້ໄວ້ໝິ່ນໄວ້ຮອນກ່ອນ ຫຼັງຈາກນັ້ນເຮົາກໍຊິຂຶ້ນພູອາເລົາອີກພຸ້ນແຫຼະ ຊິໄປພົກນົກຕົ້ນໝາກໄຮຢູ່ຫຼັງອາເລົາ. ຫຼັງຈາກກິນກາຟົງກາແຟແລ້ວ ເຮົາກໍຊິໄດ້ຂຶ້ນພູອາເລົາກ່ອນພຸ້ນແຫຼະ ຂຶ້ນໄປຫາເບິ່ງຕົ້ນໝາກໄຮຢູ່ເທິງພູອາເລົາ ແລ້ວກໍໄປເບິ່ງອັນກະຕ໊ອບເລີຍ. ບໍ່ຮູ້ວ່າລົມຖືແລ້ວຫຼືຍັງ ເພາະວ່າມັນຢູ່ເທິງດ່ານ ລົມພັດໄປກໍມີເດ້ເນາະ ພັນທອງເນາະ. ເອົາ ທຸກຄົນ ບາດນີ້ຊິໄດ້ເດີນທາງກ່ອນ ຊິໄດ້ປີນພູອີກລອບສອງທຸກຄົນ ລອບສອງລອບສາມແຫຼະເນາະ ພັນທອງ. ປີນກາງຄືນເລີຍນະ ເພື່ອຊິຂຶ້ນຮອດເທິງນີ້ ຄືວ່າຫັ້ນແຫຼະ. ໂອ້ຍ ເປັນຈັ່ງໃດທຸກຄົນບາດນີ້ ເຫື່ອແຕກຍາມກາງຄືນ. ເປັນຈັ່ງໃດພັນທອງ? ໂອ້ ມ່ວນ ມ່ວນບໍ່? ໂອ້ຍ ປາກກໍບໍ່ອອກທຸກຄົນເອີຍ ມັນເມື່ອຍແຮງອີ່ຫຼີ ດີເນາະ. ໃຊ້ທາງຂຶ້ນທາງໃດ? ເຈັບກະເທາະໄງ ບໍ່ພັກເລີຍບໍ່ນີ້? ໄປໆ ຂຶ້ນໄປພັກຢູ່ເທິງ. ໂອ້ຍ ພັກມັນຊິຍາກ ມັນຊິແດດ ໂອ້ ມັນຊິອັນນັ້ນ ມັນຊິແຈ້ງ ແຈ້ງກ່ອນ. ຊ່ວງນີ້ກໍຕີ 2 ຊິເຂົ້າຕີ 3 ແລ້ວທຸກຄົນເອີຍ ຕີ 2 38 ນາທີ. ກະຫາຮອດບ່ອນພັກສັ້ນ ປຸ້ຍ ຕິ່ງລິງເລີຍໂຕນີ້. ເອົານີ້ໄດ້ພັນທອງ ເບິ່ງນີ້ຄວາມມັນເມີນນີ້ທຸກຄົນ. ໂອ້ຍ ຕ້ອງໄດ້ຈອງຂຶ້ນນະທຸກຄົນ ເພາະສະນັ້ນແລ້ວຂຶ້ນບໍ່ລອດເລີຍ. ຈັບຂຶ້ນແບບນີ້. ເພື່ອຊິປີນໄດ້ແຕ່ລະພັກ ແຕ່ລະມຸມ. ໂອ້ ຄວາມສັ້ນທຸກຄົນ ຊິລອດຢູ່ບໍ່ໃນພັນແບບນີ້? ໂອ້ຍ ອຶບ ໄປເນາະ ໂອ້ຍ ຕໍ່ໄກ່ ແມ່ນ ນີ້ມຸງຂຶ້ນ ຂຶ້ນຮອດພີ້ແລ້ວ ໝາຍຄວາມວ່າຍັງບໍ່ໄດ້ຮອດໄດ໋ທຸກຄົນ. ເຮົາຊິໄດ້ຍ່າງໄປອີກປະມານຫຼັກໜຶ່ງ ຈັ່ງຊິໄດ້ຮອດບ່ອນມັນມີສັນຍານ ແລ້ວກະຕ໊ອບນ້ອຍເຮົາ. ໂອ້ຍ ຊິຮອດບ່ອນຢູ່ແຫຼະ ຍັງອີກບໍ່ໄກ. ຊິໄດ້ຂຶ້ນອີກພັກໜຶ່ງ ຈະຮອດບ່ອນມີສັນຍານ ເຮົາຈະໄດ້ປ່ອຍຄລິບກັບພັນທອງ ຄົນລະຄລິບສອງຄລິບນີ້ແຫຼະ. ຫຼັງຈາກນັ້ນກໍຊິລົງກັບຄືນ ຫຼືວ່າໄປຫາຍິງນົກຕອນໝາກໄຮ. ຮອດທີ່ພັກກະຕັອບຫຼັງພູແລ້ວທຸກຄົນ. ໂອ້ຍ ເປັນຈັ່ງໃດນາຍພານ ເມື່ອຍບໍ່? ໂອ້ຍ ຈອດເອົາ ຈອດເອົາ ຢ້ານບໍ່ທັນ ເຈັບບໍ່ທ້ອງ. ແມ່ນ ນີ້ຮອດແລ້ວ. ໂອ້ຍ ວ່າແຕ່ເວັນຂຶ້ນກໍບໍ່ມີສັນຍານເລີຍ. ແມ່ນ ຮອດແລ້ວບາດນີ້. ໂອ້ຍ ທີ່ພັກທີ່ເຊົາ ໂອ້ ຫາວເລີຍໄດ໋ນາຍພານ. ກອບແກບເລີຍ. ຢ່າລືມເອົາເລື່ອຍລົງເມືອໄດ້ມື້ອື່ນ. ໂອ້ຍ ຮອດແລ້ວທຸກຄົນເອີຍ ບາດນີ້ເຮົາກໍຊິໄດ້ພັກຜ່ອນກ່ອນ. ເຈົ້າພໍ່ໝູແມ່ລູກອ່ອນບໍ່ ພານມອງ? ເຈົ້າພໍ່ໝູແມ່ລູກອ່ອນ. ພໍ່ຢູ່ໃສ? ແມ່ນ ພໍ່ຢູ່ໃສແຫຼະ? ໂອ້ຍ ແນວນີ້ບ່ອນວ່າພານທອງນີ້ ມັນບໍ່ໃຫ້ຍິງ ມັນຕື່ນ ບັກບົກ. ອໍ ບໍ່ຄ່ອຍຫຳບັກຖອກເຂົ້າມາເມື່ອຄືນນີ້ຫະ. ບໍ່ໄດ້ຍິງມັນຊ້ຳ. ມັນຮູ້ວ່າຂ້ອຍນັ່ງໃນຕົ້ນໝາກໄຮ ມັນບໍ່ເຂົ້າ. ມັນໄດ້ກິນ. ໂອ້ຍ ບັກສູງໆໜຶ່ງ 10 ແມັດໄດ້ ຂ້ອຍໂຜກໄດ້. ຂ້ອຍຫັ້ນ ໂອ້ຍ ເຈົ້າໄປກິນມັນບໍ່ດັບ. ກິນບໍ່ດັບ ແມ່ນ ໄດ້ບາງໂຕໜຶ່ງ ມັນບິນຕຳໜ້າ. ອໍ ນີ້ຫັ້ນ ໂອ້ຍ ຂ້ອຍຢູ່ໃກ້ບໍ່ໃກ້ປານນັ້ນ ມັນນັ້ນນະ ໝູແມ່ລູກອ່ອນ ໝູແມ່ລູກທີ່ວ່າ ຊ່ວງວ່າຂ້ອຍລົງເຊຫັ້ນເດ້ ທີ່ວ່າຂ້ອຍໝານຕອນມາກັບບໍ່ລ້ຽງຫັ້ນ ຂ້ອຍເບິ່ງຮອຍມັນ. ແລະເຈົ້າໄດ້ຫຍັງແຫຼະ? ບໍ່ໄດ້ຫຍັງນະ. ມື້ອື່ນລະຊິລົງແຕ່ເຊົ້າ ມື້ອື່ນເນາະ. ມື້ນີ້ແລ້ວ. ຊິລົງດຽວນີ້ເລີຍ? ກໍຖ້າເຂົາມາຮັບມັນແຈ້ງ. ອໍ ດັງໄຟເບິດເປັນລຳລົດ. ໜາວບໍ່ນາຍພານ ຫຼືເປັນແນວໃດ? ໂອ້ຍ ດັງຊື່ໆ ບ່ອນເຮົາບໍ່ເຄີຍນອນ. ແມ່ນຫັ້ນແຫຼະ. ຢ້ານຄົນກາຍໄປກາຍມາເດ້. ເພາະເຂົາຮູ້ ຂ້ອຍວ່າພານໃຫຍ່ ພານໃຫຍ່ໄດ້ຍິນສຽງເອີ້ນໝາ ຂ້ອຍຮອດແລ້ວນະ. ອໍ ຫັ້ນເດ້ ແຈ້ງແລ້ວ ໄກ່ຂັນແລ້ວ. ເອົາ ໂອເຄເດີນາຍພານເດີ ໂຊກດີ ໂຊກດີ. ໂອເຄ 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 ໂອເຄ. ໂທຫາພານມອງ ທຸກຄົນ ຄິດວ່າອັນເພິ່ນໄປຮອດໃສແລ້ວນະ ເພິ່ນກັບມື້ເວັນນີ້ ເພິ່ນຮອດຫຼັງພູແລ້ວເພິ່ນວ່າ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ຈັ່ງໃດກໍຂອບມຸກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.